ບໍ່ ສາວໄກ່ນີ້ ເຮົາເອີ້ນວ່າຮ້ານຂຽວເນາະ. ມີແຕ່ສີຂຽວ. ມີແຕ່ສີຂຽວ. ໂອ້ ນັ້ນນີ້ເນາະພີ່ນ້ອງ. ເອີ້ນວ່າຮ້ານຂຽວເນາະ. ມັນເປັນໄຮໄລເລີຍເນາະ. ຄັນແມ່ນລາວເຮັດຮ້ານສີສົ້ມກໍຊິເປັນຮ້ານສົ້ມເນາະເຮີ້ຍ. ພີ່ນ້ອງກໍມາພໍ້ກັນກັບຜູ້ສາວເລີຍພີ່ນ້ອງ. ສະບາຍດີ FC. ນ້ອງ ເຂົາແຈກຟຣີບໍ່ນ້ອງ? ບໍ່ຟຣີ. ບໍ່ມີອີ່ຫຍັງຟຣີຕິ? ໄມ່ມີອະໄລຟຣີເລີຍ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດທຸກໆຄົນເລີຍເດີ ທີ່ເບິ່ງຄລິບນີ້ເນາະ. ເປີດຄລິບເລີ່ມເລື່ອງມາກໍມື້ນີ້ເງິນເດືອນອອກແລ້ວພີ່ນ້ອງ. ສາວໄທກໍອອກມາກິນເຂົ້າປຽກກັບນ້ອງເນາະ ແຕ່ວ່າຍັງບໍ່ໃຫ້ເຫັນໜ້າດອກພີ່ນ້ອງ ຊິຖ້າເຊີໄພພີ່ນ້ອງ FC ເນາະ. ນ້ອງຄົນນີ້ກໍເຮັດວຽກເຮັດງານຢູ່ກັບອັນສາວໄທນີ້ແຫຼະພີ່ນ້ອງ ບ່ອນດຽວກັນເນາະ. ມື້ນີ້ກໍຖືໂອກາດອອກມາກິນເຂົ້າປຽກ ໄປເບິ່ງເມນູເຂົ້າປຽກຢູ່ເຊໂນພີ່ນ້ອງ ເປັນຕາແຊບສ່ຳໃດເນາະ. ແລ້ວກໍຊິມາພາພີ່ນ້ອງ FC ນີ້ ບໍ່ແມ່ນ ພານ້ອງນີ້ມາແນະນຳໃຫ້ພີ່ນ້ອງ FC ນະ ຮັບຮູ້ກັນ ແລ້ວກໍເບິ່ງໜ້າເບິ່ງຕາພີ່ນ້ອງ. ນ້ອງຄົນນີ້ນະ ສາວໄທບອກເລີຍວ່າບໍ່ທຳມະດານະພີ່ນ້ອງເນາະ ທັງສຽງມ່ວນ ທັງງາມພີ່ນ້ອງ ສູງຂາວຍາມອາດລາດນະພີ່ນ້ອງເນາະ. ເວົ້າຮອດນີ້ພີ່ນ້ອງ FC ກະຄືຊິຢາກເຫັນໜ້າຄ່າຕາແລ້ວເນາະ. ອຸ້ຍ ເຈົ້າຈະປິວ. ເວົ້າມາຮອດນີ້ພີ່ນ້ອງກໍຄືຊິຢາກເຫັນໜ້າແລ້ວເນາະ ແຕ່ວ່າຖ້າເບິ່ງຕອນຕໍ່ໄປເດີພີ່ນ້ອງເດີວ່ານ້ອງຊິເປັນຕາຮັກສ່ຳໃດເນາະພີ່ນ້ອງເນາະ. ເຂົາແຈກຟຣີບໍ່ນ້ອງ? ບໍ່ຟຣີ. ບໍ່ມີອີ່ຫຍັງຟຣີຕິ? ໄມ່ມີອະໄລຟຣີເລີຍ. ຊື້ສອງແພັກແຖມຄັນຈ້ອງ ຊື້ສອງປ໋ອງແຖມຄັນຈ້ອງກໍບໍ່ໄດ້ ມີຖົງມືອີກ. ໂອ້ ໝົກໂຄດເທ່ເລີຍ. ຕອນນີ້ສາວໄທກໍມາຮອດຮ້ານອາຫານແລ້ວພີ່ນ້ອງ. ຮ້ານເພິ່ນເປັນອາຫານຕາມສັ່ງເນາະ ແລ້ວກໍເປັນອາຫານແບບວ່າພວກເຂົ້າປຽກ ພວກເສັ້ນ ພວກຫຍັງມີຄົບເບິດພີ່ນ້ອງ. ແຕ່ວ່າເຮົາກໍມາຫຼາຍຄົນ ຜູ້ສາວນີ້ກໍມີແຕ່ຄົນງາມໆ ພີ່ນ້ອງ. ພີ່ນ້ອງ FC ກໍຄືຊິຕື່ນເຕັ້ນ ແລ້ວກໍຢາກເບິ່ງແລ້ວເນາະ ເບິ່ງໜ້າຄ່າຕາ. ຕອນນີ້ກໍມີຜູ້ສາວຢູ່ສອງ ສີ່ ຫ້າຄົນ ຫົກ ທັງສາວໄທນະພີ່ນ້ອງເນາະ. ໄປ ໄປເບິ່ງນຳກັນເລີຍ. ຊື່ຫຍັງເກາະ ສາວໄກ່? ພີ່ນ້ອງ FC ຍັງຈື່ໄດ້ບໍ່ ສາວໄກ່ນີ້? ເຮົາເອີ້ນວ່າຮ້ານຂຽວເນາະ. ມີແຕ່ສີຂຽວ. ມີແຕ່ສີຂຽວ. ໂອ້ ນັ້ນນີ້ເນາະພີ່ນ້ອງ. ເອີ້ນວ່າຮ້ານຂຽວເນາະ. ມັນເປັນໄຮໄລເລີຍເນາະ. ຄັນແມ່ນລາວເຮັດຮ້ານສີສົ້ມກໍຊິເປັນຮ້ານສົ້ມເນາະເຮີ້ຍ. ອັນນີ້ແມ່ນສາວໄກ່ເດີພີ່ນ້ອງເດີເນາະ ບໍ່ແນະນຳກໍຄືຊິຮູ້ດີເນາະ. ຖ່າຍຄລິບນຳກັນຕັ້ງແຕ່ເລີ່ມຕົ້ນຈົນຮອດດຽວນີ້ນະພີ່ນ້ອງເນາະ. ຕັ້ງແຕ່ປີ 2023. ຕັ້ງແຕ່ປີ 2023. ມາພີ່ນ້ອງ ກໍມາພໍ້ກັນກັບຜູ້ສາວເລີຍພີ່ນ້ອງ. ສະບາຍດີ FC. ນ້ອງອຸ້ມອິ້ມ ເອື້ອຍເພິ່ນກະ ນ້ອງອອກກ້ອງຄັ້ງແລກເນາະ ນ້ອງກໍຊິແບບວ່າເຂີນໆ ໜ້ອຍໆໜຶ່ງເນາະ. ອັນນີ້ກະຫຍັງເກາະ ນ້ອງແກ້ວ ອັນນີ້ຈ້ະ ນ້ອງເລໄລ ນ້ອງເລໄລຄົນສວຍ. ເອົ້າ ນ້ອງສານີ້ກະ ມີແຕ່ຜູ້ຂາວໆເດ້ພີ່ນ້ອງເອີຍ ມີແຕ່ສາວໄທຜູ້ດຽວນີ້ດຳຄືເຫຼີເນາະ. ອັນນີ້ກະແມ່ນນ້ອງ ນ້ອງທີ່ຢູ່ໃນບ່ອນເຮັດວຽກນຳກັນນະພີ່ນ້ອງເນາະ ກະຖືວ່າເປັນຄົນສະໜິດອີກຜູ້ໜຶ່ງເລີຍເນາະ. ເຮົາກະສະໜິດກັນເບິດຄູ່ຄົນຫັ້ນແຫຼະ ແລ້ວກະມື້ນີ້ກະໄດ້ອອກມາພານ້ອງມາແນະນຳໃຫ້ພີ່ນ້ອງ FC ເບິ່ງເນາະ. ເປັນແນວໃດຄອມເມັນບອກແດ່ເດີພີ່ນ້ອງເດີ. ນ້ອງຮ້ອງເພງມ່ວນໆ ພີ່ນ້ອງເອີຍ ອາຫຼີເນາະ ຢາກໃຫ້ຟັງສຽງ. ເວົ້າກັບພີ່ນ້ອງ FC ແດ່ໜ້ອຍໜຶ່ງ. ໂສດເດີ. ບໍ່ເວົ້າຫຼາຍຍາຍຫ່າງເນາະ ນ້ອງສຽງມ່ວນແຮງພີ່ນ້ອງ. ດຽວສາວໄທຊິໃຫ້ພີ່ນ້ອງ FC ຟັງສຽງມ່ວນໆຂອງນ້ອງເນາະ. ພີ່ນ້ອງ FC ຢາກຟັງເພງຫຍັງກະສາມາດຄອມເມັນມາໄດ້ເດີ ບອກສາວໄທເນາະ. ມື້ໜ້າສາວໄທມີເວລາ ສາວໄທຊິໃຫ້ນ້ອງຮ້ອງເພງສູ່ຟັງເນາະ. ນ້ອງກໍມີຕິກຕອກສ່ວນໂຕ ຊື່ໃນຕິກຕອກຂອງເຈົ້າ? ຊື່ອຸ້ມອິ້ມ. ອຸ້ມອິ້ມ ພາສາລາວຫຼືພາສາໄທ? ພາສາລາວ. ຊື່ຕິກຕອກນ້ອງກໍຄືອຸ້ມອິ້ມເນາະພີ່ນ້ອງເນາະ. ນ້ອງກໍເປັນຄົນທີ່ວ່າຮິດຮອດຄົນໜຶ່ງເລີຍນະ. ໄປ ຕອນນີ້ກໍສັ່ງມາແລ້ວ ກໍຖ້າຮັບປະທານຢ່າງດຽວ ຮັບປະທານອາຫານ. ສາວໄກ່ເດສາ ສາວໄກ່ສັ່ງຫຍັງ? ສາວໄກ່ ສາວໄກ່ສັ່ງຫຍັງ? ສັ່ງເຂົ້າປຽກ. ສາວໄກ່ກໍກິນເຂົ້າປຽກ. ປຽກນະ. ນ້ອງອຸ້ມກໍກິນເຂົ້າປຽກແມ່ນບໍ່? ໂດຍ. ແກ້ວຕາກໍກິນເຂົ້າປຽກເນາະ. ສອງສາວນີ້ກໍກິນເຂົ້າປຽກພີ່ນ້ອງ ມີແຕ່ສາວໄທຄົນດຽວກິນເຝີນະ. ຢາກປ່ຽນເມນູ. ມານຳກັນກິນນຳກັນເດ້. ນ້ອງ ເພື່ອເປັນການບໍ່ເສຍເວລາເນາະ ສາວໄທກະເຂົ້າມາລີມາດພີ່ນ້ອງ ເພື່ອຊື້ຂອງໃຊ້ທີ່ຈຳເປັນຫັ້ນແຫຼະກັບນ້ອງໆ ມີນ້ອງອຸມ ແລ້ວກະສາວໄທມາເດີພີ່ນ້ອງເນາະ. ດຽວເຂົ້າໄປເບິ່ງຢູ່ໃນສິນຄ້າຊິມີສັງແດ່. ຢູ່ລາວນີ້ກະລາຄາກະໄລ່ເລ່ຍກັນກັບຢູ່ໄທແຫຼະພີ່ນ້ອງ ສ່ຳໆກັນເນາະ. ນີ້ ຍ່າງໄປເລີຍນ້ອງອຸມ ນ້ອງອຸມກັບນ້ອງໄກ່ ໄປ ສາວໆນິຄອນ. ໂອ້ຍ ເພິ່ນໄດ້ເງິນຫຼາຍແລ້ວ ເພິ່ນມາລະລາຍຊັບໄດ໋ພີ່ນ້ອງ. ນ້ອງອຸມວ່າເສຍກະຢ່າມັນ ບໍ່ແມ່ນຄັນຈ້ອງຂ້ອຍ ຄັນຈ້ອງເອື້ອຍໄທ. ເພິ່ນຫຼີກກ້ອງ. ເຄື່ອງທີ່ສາວໄທຢາກໄດ້ກະປະມານນີ້ເດີພີ່ນ້ອງເດີ ເປັນເຄື່ອງສຳອາງເນາະ ເບິດໄປ 192,000. ແມ່ຄ້າກະງາມ ລູກຄ້າກະງາມ. ເຄື່ອງປຸງ ອັນເຄື່ອງປຸງຫາຈົນເຕັມໂຕະ. ປ້າ ນ້ອງອຸມກິນເປັນຕາແຊບອີ່ຫຼີ. ຕາແຊບແຮງ. ມາເດີ ມາເດີ ມາເດີ. ອັນນີ້ກະອັນຜູ້ສາວພີ່ນ້ອງ ຜູ້ສາວໃຫຍ່ໄດ໋ນີ້ໄດ໋ ແມ່ທີມ. ແມ່ທີມວ່າຊັ້ນ. ປ້າ ລາວກິນເປັນຕາແຊບຂະໜາດ. ແຊບ ແຊບ ມາເດີ ມາເດີ. ຄືຫຼຸດຢູ່ເຮີ້ຍ ກິນກະບໍ່ໄດ້. ຄົນຫຼາຍກວ່າໂຕະ ຄົນໃຫຍ່ກວ່າໂຕະ. ສາວໄທເອົາຕຳລັງໝູ່ ສາວໄທນະ. ແຊບບໍ່ນ້ອງອຸມ? ແຊບ. ແຊບບໍ່ຄຳແກ້ວ? ຈາກກິນແລ້ວ ແລ້ວກະໄປຊື້ຂອງຮຽບຮ້ອຍພີ່ນ້ອງ ບາດນີ້ເຮົາກະໄປລຸຍງານຕໍ່ບາດນີ້. ໂອ້ ເມືອກັບສາວຄຳແກ້ວໄດ້ບາດນີ້ໄດ໋. ສາວຄຳແກ້ວນີ້ເພິ່ນກະນອນຫໍເນາະພີ່ນ້ອງ ເພິ່ນບ້ານໄກ. ໂອ້ ໝາກໝອກໝາກໄມ້ເຄື່ອງຂາຍເຕັມຢູ່. ຄັນໄດ້ມີເງິນ ເສຍດາຍແຕ່ເງິນບໍ່ຫຼາຍ ຊັ້ນໆແຫຼະ ຊິຊື້ເອົາ ຊື້ເອົາຄືເຂົາແຫຼະ. ເຮົາກະນ້ອງໃໝ່ພີ່ນ້ອງເອີຍ ເງິນບໍ່ຫຼາຍ. ໝາກລຳໄຍ. ສຳລັບຄລິບນີ້ ສາວໄທກໍຂໍຈາກລາພີ່ນ້ອງ FC ໄປກ່ອນເດີ. ມື້ໜ້າມາພໍ້ກັນໃໝ່ໃນຄລິບໜ້າພີ່ນ້ອງ. ບາຍບາຍ ບາຍບາຍ ຄຳແກ້ວ.